ບໍລິສັດສົມວັນຈະເລີນ ເປໂຕຣລຽມ ເຈວເວີຣີ ໂກ LTD ແມ່ນວ່າໄດ້ດຳເນີນການເປີດເສັ້ນທາງນຳເຂົ້ານ້ຳມັນສາຍໃໝ່ ໂດຍນຳເຂົ້ານ້ຳມັນເຊື້ອໄຟຈາກປະເທດຫວຽດນາມເຂົ້າສູ່ ສປປ ລາວ ຜ່ານແຂວງຈຳປາສັກ ເມືອງປາກເຊ. ເຈົ້າ ມັນເປັນໄປໄດ້ບໍ່ເຈົ້າທ່ານຜູ້ຊົມ ວ່າຢູ່ທາງແຂວງພາກໃຕ້ຂອງລາວເຮົາ ໄດ້ຮັບຜົນກະທົບມາໃນຊ່ວງໜຶ່ງ ໃນຊ່ວງທີ່ໄທຫ້າມສົ່ງນ້ຳມັນເຂົ້າມາຍັງທາງຊ່ອງເມັກ. ທາງຊ່ອງເມັກນີ້ກະຢູ່ທາງພາກໃຕ້ຂອງລາວ ເປັນຊາຍແດນຕິດຈອດກັນລະຫວ່າງລາຊະອານາຈັກໄທ ອຸບົນລາຊະທານີ ແລະກະແຂວງຈຳປາສັກ. ສະນັ້ນເມື່ອຫ້າມນຳເຂົ້າເປັນການຊົ່ວຄາວ ເພື່ອວ່າເປັນການບໍ່ໃຫ້ມີຄວາມສ່ຽງໃນການລັກລອບຂົນນ້ຳມັນຂາຍສົ່ງໃຫ້ປະເທດກຳປູເຈຍຕື່ມ, ເພາະວ່າທາງການໄທຄິດວ່າການທີ່ສົ່ງນ້ຳມັນເຂົ້າ ສປປ ລາວ ແລະ ຢ້ານຮົ່ວໄຫຼໄປທີ່ລາຊະອານາຈັກກຳປູເຈຍ ກະຈະເປັນລັກສະນະແບບວ່າເອົານ້ຳມັນໄປໃຫ້ BM21 ຂອງກຳປູເຈຍຍິງຕໍ່ສູ້ກັບໄທ ຫຼືວ່າແມ້ແຕ່ກະທັ່ງລົດຫຍັງຕ່າງໆທີ່ໃຊ້ເຂົ້າໃນການທະຫານ. ນີ້ແມ່ນເປັນທາງການໄທທີ່ເພິ່ນໄດ້ມີຄວາມກັງວົນ. ແຕ່ວ່າທາງການລາວ ໂດຍສະເພາະແມ່ນທາງກະຊວງອຸດສາຫະກຳ ແລະ ການຄ້າ ເພິ່ນກະມາຢືນຢັນວ່າ ນ້ຳມັນທີ່ນຳເຂົ້າຈາກລາຊະອານາຈັກໄທທີ່ວ່າມີຄວາມເພີ່ມຂຶ້ນນັ້ນ ເນື່ອງຈາກວ່າທາງ ສປປ ລາວເອງນີ້ແມ່ນວ່າໄດ້ຊື້ມາເພື່ອຮັບໃຊ້ພາຍໃນແຕ່ປະເທດລາວເທົ່ານັ້ນ, ໂດຍສະເພາະແມ່ນແຂວງພາກໃຕ້. ເພາະວ່າການທີ່ຊື້ນ້ຳມັນມາ ມັນອາດຈະມີໜ້ອຍມີຫຼາຍທີ່ແຕກຕ່າງກັນໄປແຕ່ລະໄລຍະ. ບໍ່ແມ່ນວ່າຊື້ມາແລ້ວຈະໄປລັກລອບຂາຍໄປໃຫ້ທາງກຳປູເຈຍ, ນີ້ເພິ່ນກະອອກມາຢັ້ງຢືນແລ້ວ. ສະນັ້ນມັນເປັນໄປໄດ້ບໍ່ທີ່ລາວເຮົາກໍຕ້ອງໄດ້ຊອກຫາແຫຼ່ງທີ່ມາຂອງນ້ຳມັນສາຍໃໝ່ ເພື່ອເຮັດໃຫ້ພໍ່ແມ່ພີ່ນ້ອງປະຊາຊົນ ໂດຍສະເພາະແມ່ນການຂັບເຄື່ອນເສດຖະກິດຢູ່ໃນປະເທດລາວເຮົານີ້ ບໍ່ໃຫ້ມັນມີຄວາມຢຸດບໍ ຫຼືວ່າຄວາມຫຼ້າຊ້າ, ເພາະວ່າທຸກຢ່າງ ເກືອບວ່າທຸກຢ່າງແມ່ນໄດ້ນຳໃຊ້ນ້ຳມັນ. ສະນັ້ນນີ້ກໍຖືວ່າອາດຈະເປັນເຫດຜົນກໍເປັນໄປໄດ້ ທີ່ເຮົາຄິດວ່າເພິ່ນກໍໄດ້ຊອກແຫຼ່ງນ້ຳມັນໃໝ່. ລາວເຮົາເປັນປະເທດໜຶ່ງທີ່ວ່ານຳເຂົ້ານ້ຳມັນ 100% ຈາກຕ່າງປະເທດ. ເຮົາບໍ່ສາມາດທີ່ຜະລິດນ້ຳມັນເອງໄດ້. ແຕ່ວ່າລາວເຮົາຖາມວ່າມີບໍ່ກ່ຽວກັບເລື່ອງໂຄງການນ້ຳມັນ? ມີ, ແຕ່ວ່າຍັງບໍ່ທັນຕອບໂຈດ, ຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງສັງຄົມໄດ້. ໂດຍທີ່ທາງຂໍ້ຂັດແຍ່ງຢູ່ທີ່ຊາຍແດນໄທກຳປູເຈຍ 2025 ມັນບໍ່ກະທົບພຽງແຕ່ສອງປະເທດທີ່ມີການປະທະກັນເທົ່ານັ້ນ, ນັ້ນກໍຄືໄທ ແລະ ກຳປູເຈຍ, ແຕ່ວ່າມັນກະທົບສົ່ງຜົນສະທ້ອນມາຫາທາງປະເທດລາວເຊັ່ນດຽວກັນ. ທາງກະຊວງພະລັງງານໄທຢືນຢັນວ່າ ການຫ້າມສົ່ງອອກນ້ຳມັນນັ້ນ ແມ່ນສຳລັບກຳປູເຈຍເທົ່ານັ້ນ, ບໍ່ແມ່ນສຳລັບລາວ. ໂດຍທາງການໄທໄດ້ກວດກາການລັກລອບສົ່ງນ້ຳມັນຜ່ານດ່ານລາວໄປຫາກຳປູເຈຍຢ່າງເຂັ້ມງວດ ເພື່ອບໍ່ໃຫ້ນ້ຳມັນຈາກໄທຖືກສົ່ງຕໍ່ໄປທີ່ກຳປູເຈຍ. ນັ້ນໝາຍຄວາມວ່າລາວຕ້ອງເພີ່ມກຳລັງຄວບຄຸມຊາຍແດນກັບກຳປູເຈຍ. ລາວຕ້ອງຮັບປະກັນກັບໄທວ່ານ້ຳມັນທີ່ລາວນຳເຂົ້າຈະບໍ່ຖືກສົ່ງໄປກຳປູເຈຍ. ຕ້ອງໃຊ້ງົບປະມານ ແລະ ກຳລັງຄົນເພື່ອເຕີມໃນການກວດກາ. ລາວນຳເຂົ້ານ້ຳມັນເຊື້ອໄຟສະເລ່ຍທັງໝົດປະມານ 1,069 ລ້ານລິດຕໍ່ປີ, ມູນຄ່າລວມນີ້ 576 ລ້ານໂດລາສະຫະລັດ, ຕາມການລາຍງານຂອງທາງ MGR. ເຖິງແມ່ນວ່າ ສປປ ລາວ ຈະບໍ່ມີຜົນກະທົບໂດຍກົງຢ່າງຊັດເຈນກ່ຽວກັບສະຖານະການດັ່ງກ່າວກໍຕາມ, ແຕ່ວ່າການປິດຊາຍແດນໄທກຳປູເຈຍ ເຊິ່ງເປັນການຫຼຸດການຄ້າໃນພາກພື້ນ, ເຊິ່ງອາດສົ່ງຜົນຕໍ່ຫ່ວງໂສ້ການຜະລິດ ແລະ ລະບົບໂລຈິສຕິກທີ່ ສປປ ລາວ ມີສ່ວນຮ່ວມພ້ອມ. ເຖິງຢ່າງໃດກໍແລ້ວແຕ່, ຫຼ້າສຸດນີ້ທາງ ສປປ ລາວ ເອງ, ໂດຍສະເພາະແມ່ນທາງບໍລິສັດທີ່ວ່າເພິ່ນໄດ້ກັ່ນນ້ຳມັນ ແລະ ກະປິໂຕມີ ຖືວ່າເພິ່ນເອງກໍໄດ້ມີການເຊັນສັນຍາຮ່ວມມືກັນ ໂດຍນັ້ນກໍຄືບໍລິສັດຈາກຫວຽດນາມຫັ້ນລະເຈົ້າທ່ານຜູ້ຊົມ. ຫຼ້າສຸດນີ້ກໍໄດ້ມາເຫັນວ່າທາງບໍລິສັດສົມວັນຈະເລີນ Petroleum Jewelry Co Ltd ແມ່ນວ່າໄດ້ເປີດການນຳໃຊ້ເສັ້ນທາງນຳເຂົ້ານ້ຳມັນເຊື້ອໄຟສາຍໃໝ່ ໂດຍການນຳເຂົ້ານ້ຳມັນເຊື້ອໄຟຈາກປະເທດຫວຽດນາມເຂົ້າສູ່ ສປປ ລາວ ຜ່ານແຂວງຈຳປາສັກ ເມືອງປາກເຊ. ເຈົ້າ ສຳລັບຂໍ້ມູນຂ່າວສານທີ່ເພິ່ນໄດ້ລະບຸອອກມາວ່າ ໄດ້ມີການເປີດເສັ້ນທາງນຳເຂົ້ານ້ຳມັນສາຍໃໝ່ຢ່າງເປັນທາງການໃນມື້ນີ້ ກໍຄືໃນມື້ວັນທີ 25 ທັນວາທີ່ຜ່ານມາ ໂດຍທາງບໍລິສັດສົມວັນຈະເລີນ Petroleum Jewelry Co Ltd ຖືວ່າໄດ້ດຳເນີນການເປີດເສັ້ນທາງການນຳເຂົ້ານ້ຳມັນສາຍໃໝ່ ໂດຍນຳເຂົ້ານ້ຳມັນເຊື້ອໄຟຈາກປະເທດຫວຽດນາມເຂົ້າສູ່ ສປປ ລາວ ຜ່ານແຂວງຈຳປາສັກ ເມືອງປາກເຊ ເພື່ອເປັນການທົດລອງລະບົບການຂົນສົ່ງ ແລະ ການກະຈາຍນ້ຳມັນເຊື້ອໄຟໄປຍັງພາກພື້ນ ຫຼືວ່າພາກພື້ນພື້ນທີ່ທາງພາກໃຕ້ຂອງປະເທດ. ການເປີດເສັ້ນທາງໃໝ່ໃນຄັ້ງນີ້ ມີຈຸດປະສົງເພື່ອເພີ່ມທາງເລືອກໃນການຈັດຫານ້ຳມັນເຊື້ອໄຟໃຫ້ແກ່ປະຊາຊົນໃນແຂວງຈຳປາສັກ, ແຂວງສາລະວັນ, ແຂວງອັດຕະປື ແລະ ແຂວງເຊກອງ ເພື່ອໃຫ້ສາມາດເຂົ້າເຖິງນ້ຳມັນທີ່ມີຄຸນນະພາບໄດ້ຢ່າງສະດວກ, ວ່ອງໄວ ແລະ ໃນລາຄາທີ່ເໝາະສົມຫຼາຍຂຶ້ນ. ທາງບໍລິສັດສົມວັນຈະເລີນ Petroleum Jewelry Co Ltd ຖືວ່າມີຄວາມມຸ່ງໝັ້ນທີ່ຈະຊ່ວຍຫຼຸດຜ່ອນພາລະຄ່າຄອງຊີບຂອງທາງພໍ່ແມ່ພີ່ນ້ອງປະຊາຊົນໃນເຂດພາກໃຕ້, ພ້ອມທັງສົ່ງເສີມຄວາມໝັ້ນຄົງທາງດ້ານພະລັງງານ ແລະ ສະໜັບສະໜູນການພັດທະນາເສດຖະກິດໃນພາກພື້ນ ທີ່ຖືວ່າຢ່າງມີຄວາມຍືນຍົງ. ການທົດລອງເສັ້ນທາງໃໝ່ນີ້ ຖືວ່າເປັນບາດກ້າວທີ່ສຳຄັນໃນການຍົກລະດັບລະບົບໂລຈິສຕິກ ແລະ ການກະຈາຍນ້ຳມັນເຊື້ອໄຟຂອງປະເທດໃນອະນາຄົດອີກດ້ວຍ. ທາງບໍລິສັດໄດ້ກ່າວຄຳຂໍຂອບໃຈທຸກພາກສ່ວນທີ່ໃຫ້ການສະໜັບສະໜູນ ແລະ ຢືນຢັນຄວາມຕັ້ງໃຈທີ່ຈະພັດທະນາການໃຫ້ບໍລິການຢ່າງຕໍ່ເນື່ອງ ເພື່ອຜົນປະໂຫຍດສູງສຸດຂອງປະຊາຊົນ ແລະ ກະປະເທດຊາດ. ເຈົ້າ ທ່ານຜູ້ຊົມ ນີ້ຖືວ່າເປັນບໍລິສັດທີ່ນຳເຂົ້າໃໝ່ໆໝາດໆ. ເຮົາຕີຄວາມໝາຍກໍຄື ຖ້າຫາກວ່າເຮົາບໍ່ສາມາດທີ່ຈະນຳເຂົ້ານ້ຳມັນຈາກປະເທດໄທໄດ້ຢ່າງພຽງພໍນັ້ນ ແນ່ນອນມັນສົ່ງຜົນກະທົບຕໍ່ກັບຊີວິດການເປັນຢູ່ຂອງພໍ່ແມ່ພີ່ນ້ອງປະຊາຊົນ ເພາະວ່າສ່ວນໃຫຍ່ກໍໄດ້ນຳເຂົ້າໃຊ້ໃນຊີວິດປະຈຳວັນ ຫຼືວ່າເຮັດກ່ຽວກັບກະສິກຳ ໂດຍສະເພາະແມ່ນທາງແຂວງຈຳປາສັກ ເປັນແຂວງທີ່ໃຫຍ່ ແລະ ກະມີການຜະລິດກະສິກຳຢູ່ທີ່ເຂດເມືອງປາກຊ່ອງເປັນຈຳນວນຫຼວງຫຼາຍ ແລະ ກະໃນພື້ນທີ່ແຂວງຈຳປາສັກມີເປັນທົ່ງພຽງໃຫຍ່ເນາະ ເຈົ້າ ທ່ານຜູ້ຊົມ. ສະນັ້ນ ນອກຈາກແຂວງຈຳປາສັກແລ້ວ ກໍຍັງຂຶ້ນໄປອີກ ນັ້ນຄືເຊກອງ ແລະ ອັດຕະປື. ຖ້າຫາກວ່າມັນມີການຂັດຂ້ອງໃນການສົ່ງນ້ຳມັນ ອາດຈະກະຕຸກກະຕຸ້ນ ຫຼືວ່າອາດຈະກະຕຸກກະຕິກ ນຳເຂົ້າບໍ່ພຽງພໍ ນີ້ກໍສົ່ງຜົນກະທົບ. ສະນັ້ນ ບໍ່ແປກທີ່ວ່າເພິ່ນເອງກໍຕ້ອງໄດ້ເລັ່ງຫາບ່ອນນ້ຳມັນທາງເລືອກໃໝ່ ເພື່ອໃຫ້ມັນໄດ້ມີການສືບຕໍ່ໄປໄດ້ຢ່າງໂດ່ງດ່ຽນເນາະ. ນີ້ເວົ້າແບບນີ້ບໍ່ໄດ້ໝາຍຄວາມວ່າເຮົາຈະບໍ່ນຳເຂົ້ານ້ຳມັນຈາກປະເທດໄທ ບໍ່ແມ່ນນະເຈົ້າ, ນຳເຂົ້າເຊັ່ນດຽວກັນຄືເກົ່າ. ຕ່າງແຕ່ວ່າໃນປັດຈຸບັນນີ້ ກ່ຽວກັບເລື່ອງການຂົນສົ່ງລະຫວ່າງນ້ຳມັນນີ້ນະ ກໍຄືເວົ້າຜ່ານມາລະວ່າ ເພິ່ນຍັງເກີດມີການປະທະກັນລະຫວ່າງສອງປະເທດ ໄທ ແລະ ກຳປູເຈຍ. ສະນັ້ນມັນກໍສົ່ງຜົນກະທົບມາຫາປະເທດລາວເຮົາບໍ່ຫຼາຍກໍໜ້ອຍ ເຈົ້າ ທ່ານຜູ້ຊົມ. ນີ້ຖືວ່າເປັນເລື່ອງລາວທີ່ເກີດຂຶ້ນເນາະ ເຈົ້າ ທ່ານຜູ້ຊົມ. ຖ້າຫາກວ່າມີການອະທິບາຍເລື່ອງໃດທີ່ບໍ່ຄັກແນ່ ກໍຕ້ອງຂໍອະໄພຫຼາຍ ເຈົ້າ ທ່ານຜູ້ຊົມ.